ນີ້ແຫຼະ ອ້າຍຊື້ຜ້າຫົ່ມມາໃຫ້ຄົນລະໂຕ ມາຂຶ້ນເຮືອນໃໝ່ນຳ ໂຕນັ້ນໂຕໃນນະ. ໂຕນີ້ ໂຕນີ້ບໍ່? ໂອເຄ ເລືອກເອົາ ໃຜມັກສີຫຍັງກໍເລືອກເອົາ ໄປ. ແດດເດ້. ໄປ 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 ໄປຍ່າງຫຳ ເດມືມາ ເຮືອນໃຫ້ຜູກແຂນໃຫ້ເຈົ້າອີກ. ໂອເຄເດີຫຳເດີ ມື້ນີ້ກະເປັນມື້ງາມຍາມດີ ເລີກງາມຍາມດີເດີ ມື້ຂຶ້ນເຮືອນໃໝ່ ໄຕ່ເຮືອນງາມເຈົ້າ ອ້າຍກໍຍິນດີນຳຫຼາຍໆ ໄດ້ຊ່ອຍເຈົ້າໄດ້ເຮືອນໄດ້ຊານເດີ ຕັ້ງແຕ່ຕັ້ງເສົາຈົນຮອດຊຸມື້ນີ້ແຫຼະ ພີ່ນ້ອງເອີຍ ກະເດີຫຳເດີ ທາງນ້ອງສາຍຟ້າເດີຫຳເດີ ອ້າຍເບົາລີຜູກແຂນໃຫ້ເຈົ້າເດີ. ມື້ນີ້ເປັນມື້ສັນວັນດີ ເປັນມື້ຂຶ້ນເຮືອນໃໝ່ ໄຕ່ເຮືອນງາມເຈົ້າເດີ. ຢ່າເດີ ພໍ່ຊ່າງກະ ທາງເຮົາເອງກະ ເບົາລີໃນນາມເປັນສະພານບຸນກະຕ້ອງຂໍຂອບມົກຂອບໃຈທາງພໍ່ຊ່າງຫຼາຍໆ ໄດ້ເຮັດເຮືອນງາມໆໃຫ້ລູກໃຫ້ຫຼານຢູ່ເນາະ ກະໃຫ້ຢູ່ດີມີແຮງ ແລະເຈົ້າກໍໄດ້ໃຫ້ໄດ້ເພິ່ງພາ ໃຫ້ໄດ້ໃຊ້ຕໍ່ໄປ. ໂດຍ. ງານໜ້າ ງານໜ້າກໍອາດຊິໄດ້ຮ່ວມມືກັນອີກ ຊິໄດ້ໃຊ້ເຮັດຫັ້ນເຮັດນີ້ຕໍ່ໄປຫັ້ນແຫຼະ ໃຫ້ເບິ່ງແຍງກັນເນາະ. ສີ່ເລີຍເດີພໍ່ເດີ ສະເພາະຄ່າເທພື້ນນີ້ກ່ອນເດີ ໂດຍເປັນເງິນ ໂດຍເປັນເງິນກີບ ເອົາເງິນກີບໃຫ້. ພີ່ນ້ອງ ກາບທັກທາຍເດີພີ່ນ້ອງ ທັກທາຍສະບາຍດີ ສະບາຍດີ ແລະ ສະຫວັດດີເນາະ ຍາມບັນຍາກາດຕອນບ່າຍໆເນາະພີ່ນ້ອງເນາະ ທັກທາຍສະບາຍດີກັນຢູ່ເຮືອນທ້າວສາຍຟ້າເດີພີ່ນ້ອງເດີ ທ້າວສາຍຟ້າ ນ້ອງບຸນທະວີເຮົານີ້ແຫຼະພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍ ໃນທີ່ສຸດກະເປັນຮອດມື້ຮອດຍາມ ມື້ເລີກງາມຍາມດີພີ່ນ້ອງເອີຍ ຄືມື້ນີ້ເປັນມື້ຂຶ້ນພິທີຂຶ້ນບ້ານໃໝ່ນ້ອງສາຍຟ້າເນາະ ເປັນມື້ອອກໃໝ່ 5 ຄ່ຳວ່າຊັ້ນ ບ້ານເຮົາ ຫຼືວ່າວັນທີ ມື້ນີ້ກໍວັນທີ 24 ບໍ ແມ່ນ ວັນທີ 24 ທັນວາຄົມເນາະພີ່ນ້ອງເນາະ. ກໍເບົາລີໄດ້ແຈ້ງພີ່ແຈ້ງນ້ອງໄປແລ້ວໃນຄລິບກ່ອນໆ ໃນມື້ກ່ອນໆ ວ່າຊິມີການພິທີຂຶ້ນບ້ານໃໝ່ນ້ອງສາຍຟ້າ ແຕ່ວ່າເຮົາບໍ່ໄດ້ເຮັດຫຍັງຫຼາຍເນາະ ຄືຈັດໃຫ້ພໍ່ເຖົ້າລາວຫັ້ນມາຈັດແຕ່ງຂັນອີ່ຫຍັງເລັກນ້ອຍ ມາຄອບມາບອກເພິ່ນຫັ້ນນະ ແຕ່ວ່າເຮົາກະນັບຖືເອົາມື້ນີ້ເປັນມື້ງາມຍາມດີ ເລີກງາມຍາມດີ ຂຶ້ນບ້ານໃໝ່ນ້ອງສາຍຟ້າເນາະ. ຖ້າເຮົາຢາກຈັດສະເຫຼີມສະຫຼອງນຳຫຼັງກະຈັ່ງວ່າກັນ ຍາດຕິພີ່ນ້ອງເພິ່ນມາຄົບກັນ ພໍ່ແມ່ເພິ່ນມາຄົບກັນ ເພິ່ນຢາກເຮັດນຳຫຼັງກະຈັ່ງວ່າກັນຫັ້ນນະ ແຕ່ວ່າເຮົານັບເອົາມື້ນີ້ເປັນມື້ງາມຍາມດີ ກະຖືວ່າເປັນມື້ຂຶ້ນບ້ານໃໝ່ ແລ້ວກະຂຶ້ນນອນໄດ້ສະບາຍເນາະພີ່ນ້ອງເນາະ ບໍ່ມີຫຍັງຜິດຂ້ອງໝອງໃຈ. ບັດນີ້ແຕ່ກ່ອນເຮົາຂຶ້ນນອນແຫຼະ ພີ່ນ້ອງກໍເວົ້າຢູ່ວ່າ ເອົ້າ ຄືຂຶ້ນນອນກ່ອນ ຄືບໍ່ໄດ້ຂຶ້ນເຮືອນໃໝ່ແລ້ວຈັ່ງຂຶ້ນກ່ອນ ຂຶ້ນນອນກ່ອນຫັ້ນນະ ມັນກະຊັ້ນຊິດພີ່ນ້ອງ ມັນໜາວມາຫຍັງ ເດັກນ້ອຍເພິ່ນກະຟ້າວຢາກຂຶ້ນຫັ້ນນະ ກໍເຂົ້າໃຈຢູ່ດອກເນາະພີ່ນ້ອງເນາະ. ເອົາແຫຼະ ເບົາລີກໍມາຊ່ວງບ່າຍພີ່ນ້ອງ ຊ່ວງເຊົ້າ ທາງນ້ອງເພິ່ນກະ ນ້ອງໆເພິ່ນກະໂທຫາຢູ່ ແຕ່ວ່າເບົາລີກະມັນ ໂອ້ ມັນຕື່ນບໍ່ໄຫວພີ່ນ້ອງ ຄືຮູ້ຫັ້ນແຫຼະ. ເບົາລີກະໄປ ມື້ແລກຫັ້ນໄປ ມື້ກ່ອນຫັ້ນໄປດອງຫຼານ ຫຼານຊາຍ ຕື່ນແຕ່ເຊົ້າ ຕໍ່ມາເປັນມື້ສົ່ງສະການພໍ່ບ່າວຈັນ ຕໍ່ກັນມາເລີຍ ກໍເລີຍຕື່ນບໍ່ໄຫວພີ່ນ້ອງ ກໍເລີຍເພື່ອໄປຫາເລາະຊື້ເຄື່ອງຊື້ຂອງ ມາຮອດພີ້ກໍບ່າຍພໍດີ ຊື້ຜ້າຫົ່ມ ຊື້ຜ້າຫົ່ມຜ້າແພຫັ້ນແຫຼະ ມາຍິນດີຂຶ້ນບ້ານໃໝ່ນຳນ້ອງເພິ່ນ ເບົາລີກໍໄດ້ມາຜູກແຂນສະແດງຄວາມຍິນດີນຳ. ແຕ່ວ່າເບົາລີບອກໄປແຕ່ມື້ກ່ອນພຸ້ນແລ້ວແຫຼະວ່າ ບອກທາງພໍ່ຊ່າງກັບນ້ອງໆເພິ່ນວ່າໃຫ້ລາວເຮັດໂລດເດີ ໃຫ້ພໍ່ເຖົ້າລາວເຮັດ ລາວຄອບລາວບອກໂລດແຫຼະ ທາງແຕ່ເຮົາມາແຫຼະຊິມາສະແດງຄວາມຍິນດີຜູກແຂນໃຫ້ນ້ອງເພິ່ນນຳຫຼັງຫັ້ນນະ ເພາະວ່າມາມັນໄກກັນເດ້ພີ່ນ້ອງ ເພື່ອມາກໍມັນມາບໍ່ທັນຊີ້ແຫຼະເນາະ. ກໍບໍ່ເປັນຫຍັງ ດຽວມາສະແດງຄວາມຍິນດີນຳນ້ອງເພິ່ນ ຊື້ຜ້າຫົ່ມໃຫຍ່ສອງໂຕ ເບົາລີກໍມາໃຫ້ນ້ອງເພິ່ນຍິນດີຂຶ້ນບ້ານໃໝ່ນຳເພິ່ນເດີພີ່ນ້ອງເດີ. ມື້ນີ້ເປັນມື້ງາມຍາມດີ ທາງສອງອ້າຍນ້ອງເຮົາ ບຸນທະວີ ສາຍຟ້າ ຍິນດີນຳນ້ອງເພິ່ນຫຼາຍໆເນາະ ຮອດມື້ທີ່ລໍຄອຍ ຄອຍລໍແລ້ວພີ່ນ້ອງເອີຍ. ໄປ ເຂົ້າໄປຫານ້ອງເພິ່ນກ່ອນ ມັນຊິເສຍເວລາໂດຍ. ໄປພີ່ນ້ອງໄປ ມາເບິ່ງກ່ອນ ພໍ່ຊ່າງລາວກຳລັງອະນາໄມບໍ່? ສະບາຍດີເດີເຈົ້າເດີ. ອ້າວ ສະບາຍດີ. ສະບາຍດີຍາມບ່າຍ. ແມ່ນ ໆ. ເປັນຈັ່ງໃດຄືຊຶ້ງແທ້? ກຳລັງອະນາໄມອັນວົງກົບເນາະ. ລົງສີບໍ່ອະນາໄມພັດມັນບໍ່ໄດ້ເດ້ ມັນບໍ່ເຂົ້າກັນ. ອະນາໄມກ່ອນ. ບ່າວລີກໍມາແຕ່ມື້ພຸ້ນແຫຼະພີ່ນ້ອງ ມາແຕ່ມື້ລາວເທພື້ນ ເທພື້ນຫ້ອງໃນຫັ້ນສອງຫ້ອງແຕ່ພຸ້ນແຫຼະ ແລ້ວກໍບໍ່ໄດ້ມາເລີຍເນາະ. ເບິ່ງກ່ອນ ເທແລ້ວແລ້ວໜ້າບ້ານເຮົາກະ ໂອ້ ຈົນເອົາໂຕະເອົາຕັ່ງໃສ່ອັນນີ້ ນີ້ເທຮຽບຮ້ອຍແລ້ວນີ້ພີ່ນ້ອງເອີຍ. ຈວດທາງໃນກໍແລ້ວແລ້ວເນາະ. ສະບາຍດີເດີຫຳເດີ. ສະບາຍດີ. ໂອ້ ມີຜ້າຜູກແຂນຄັກແນ່. ໃຊ້ເງິນຜູກແຂນອອກເບິດແຫຼະ. ບໍ່ມີ. ຮະ? ບໍ່ມີ. ໄດ້ຄົນເທົ່າໃດ? ໄດ້ແສນໜຶ່ງ. ໄດ້ແສນໜຶ່ງ. ບໍ່ຫຳ ສະບາຍດີເດີ. ແຕ່ວ່າຜູ້ນີ້ໄດ້ຫຼາຍກວ່າບໍ່? ເບິ່ງຫາ ເບິ່ງໃຜຜູກແຂນຫຼາຍກວ່າອັນນີ້. ພີ່ນ້ອງເອີຍ ຂໍໂທດຫຼາຍໆ ອ້າຍກໍມາບໍ່ທັນ ມານຳບໍ່ທັນ. ເພິ່ນອ່ານຢູ່ຂໍ້ຄວາມສຽງພໍ່ຊ່າງລາວ ກໍເລີຍອັດບອກມາວ່າບໍ່ທັນເດີ ເຮັດກ່ອນໂລດວ່າ. ແຕ່ນອນຍັງບໍ່ຕື່ນ ຕື່ນບໍ່ໄຫວພີ່ນ້ອງເອີຍ. ເອົາ ຖືວ່າຮຽບຮ້ອຍແລ້ວເນາະ ອັນເທພື້ນເຮົາກໍໄດ້ ປູສາດຮຽບຮ້ອຍພີ່ນ້ອງ. ມີຮອຍໄກ່ນຳຕົວນີ້. ໂອ້ຍ ຮອຍໄກ່ ກັບບ່າວລີສັ່ງຊາຍມື້ວານນີ້ ສັ່ງຊາຍ ສັ່ງແຮ່ ເຫຼືອເນາະ ແຮ່ກະ ໂອ້ ເຫຼືອ ເຫຼືອເຊີຍ. ສັ່ງຊາຍ ສັ່ງແຮ່ ແລ້ວກະສັ່ງປູນມາຕື່ມ ເອົາໄວ້ຕິດກະໂຫຼພີ່ນ້ອງເອີຍ. ບ່າວລີຈ່າຍເງິນໄປແລ້ວ 1,500,000 ກີບ ໂອນຈ່າຍໄປແລ້ວເນາະພີ່ນ້ອງເນາະ. ໂຕອັນທີ່ສັ່ງມາມື້ວານນີ້. ມາພີ່ຫຳ ເບິດສອງ. ແດດພີ່ນ້ອງ ບັນຍາກາດຊ່ວງແລງໆເນາະ. ບໍ່ແມ່ນແລງດອກ ຊ່ວງບ່າຍນະ ເວົ້າຜິດລະ. ອັນນີ້ ນີ້ແຫຼະ ອ້າຍຊື້ຜ້າຫົ່ມມາໃຫ້ຄົນລະໂຕ ມາຂຶ້ນເຮືອນໃໝ່ນຳ. ໂຕນັ້ນ ໂຕໃນນະ. ໂຕນີ້ ໂຕນີ້ບໍ່? ໂອເຄ ເລືອກເອົາ ໃຜມັກສີຫຍັງກໍເລືອກເອົາ. ນີ້ຈະ ມຶງເອົາໂຕນີ້. ອັນນີ້ຈະ ແລ້ວແຕ່ ແລ້ວແຕ່. ອັນນີ້ອີຫຍັງ ອັນນີ້ອີຫຍັງໂຕນີ້? ແມງມຸມ ໃຍແມງມຸມ ສະໄປເດີແມນ. ໂອເຄ ດຶງມາ ມາຂຶ້ນເຮືອນໃໝ່ນຳເຈົ້າເດີ. ໂອເຄ ໄປປິດປະຕູໃຫ້ອ້າຍແດ່ບັດນີ້ ເຂົ້າໄປນັ່ງຢູ່ໃນພຸ້ນແຫຼະ ໄປ. ແດດເດ້. ໄປ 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 ໄປຍ່າງຫຳ. ພີ່ນ້ອງມາຂຶ້ນເຮືອນໃໝ່ ໄຕ່ເຮືອນງາມນຳນ້ອງໆເພິ່ນ. ຜ້າຫົ່ມຄົນລະຜືນ ໄວ້ຫົ່ມຍາມໜາວ. ໂອ້ ໄກ່ເຂົ້າສວນເຈົ້າລະຜູ້ ບ່ອນກຸ້ມໆລະ. ຜູ້ໄປນັ່ງຢູ່ພຸ້ນລະ ໄປ ຫຍັບໄປ ຫຍັບໄປ ເອົາຜ້າ ຫຍັບໄປນັ່ງໝ່ອງມັນຮົ່ມ ນັ່ງໝ່ອງມັນຮົ່ມແລ້ວເຮີ້ຍ. ແດດກໍໄດ້ ປູສາດປູແພຄັກນີ້ເນາະ ນີ້ເນາະ. ຮະ? ເອົາອອກມາກໍໄດ້ ອອກມາໂລດໄປ ໂຈງມາໄປ. ມາພີ້ແລ້ວ. ໂອເຄ ໂຈງມາ. ໂອເຄ ໂອເຄ. ນັ່ງໝ່ອງຮົ່ມກໍໄດ້ ຫຳໄປ ນັ່ງມາໂລດໄປ. ໂອເຄ ຕັ້ງໄວ້ໝ່ອງມັນຮົ່ມຫັ້ນແຫຼະ ໜ້າປະຕູເຈົ້າຫັ້ນກໍໄດ້. ປິດໄວ້ ລັອກໄວ້ ງັບໄວ້ຕົວນັ້ນ. ເຮັດອັນ ພາຂວັນຄັກນີ້ ພີ່ ໂອ້ ເຂົ້າທ່າ. ເມືອເບິດແລ້ວບໍ່ ພໍ່ຕູ້ຊຸມເຈົ້າ? ເມືອແລ້ວ. ກໍບໍ່ຕິແຫຼະພີ່ນ້ອງເອີຍ. ມາ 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 ມາ. ຍອດຫຍັງຫັ້ນນະ? ໂອເຄ. ມາ ໂອເຄ. ບັນຍາກາດຊ່ວງບ່າຍ ບ່າຍໂມງພີ່ນ້ອງເອີຍ. ອ້າຍໆເພິ່ນກໍເມືອເບິດແຫຼະເນາະ ຄືວ່າຈະວ່າຄັກແນ່ອີ່ຫຼີ ສະໝ້ອຍສະໝີ່ຄັກແນ່ອີ່ຫຼີ. ຊ່ວງ ໃຜແດ່ມາຫາ ໃຜມາຜູກແຂນນຳແດ່ມື້ນີ້ຮະ? ມີ ແລ້ວກະແມ່ ເມຍພໍ່ເຖົ້າ ແລ້ວກະພໍ່ເຖົ້າ ແລ້ວກະແມ່ເຖົ້າວັງ ແມ່ເຖົ້າເວີຍ ກະແມ່ເຖົ້າບຸດ ຫຼາຍຄົນ. ແມ່ເຖົ້າ ແມ່ເຖົ້າຫວັງ ແມ່ເຖົ້າເວີຍ. ໂດຍ ຫຼາຍຄົນ. ອ້າຍກໍຄິດວ່າ ຕອນແລກຫັ້ນຄິດວ່າຊິມີແຕ່ພໍ່ເຖົ້າເຈົ້າມາເຮັດ ກະແມ່ເຖົ້າເຕະ ມາເຮັດໃຫ້ເດັກນ້ອຍເປັກໆແລ້ວໆຫັ້ນນະ ບໍ່ໄດ້ຄິດວ່າຊິມາຫຼາຍຄົນ ຜູກແຂນອີ່ຫຍັງຄັກແນ່ ກັບມັນອີລຸງຕຸງນາງ ພີ່ນ້ອງ ມັນປະສົມປະສານກັນຫຼາຍເລື່ອງ. ບ່າວຕູນ ແລ້ວກະບ່າວໄລ ແລ້ວກະເມຍບ່າວໄລ. ໂອ້ ບ່າວໄລກັບເມຍລາວກໍມານຳ. ໂດຍ. ຈັ່ງໃດເນາະ ແລ້ວກະລຸງເຮົາ ແລ້ວກະປ້າເຮົາ. ລຸງກັບປ້າເຈົ້າພ້ອມ. ໂດຍ. ລຸງປ້າຄົນໃດ? ເດ້ ຢູ່ໃນນີ້ນະ. ເຮືອນໃນນີ້ນະ. ໃນນີ້ແຫຼະ ນີ້ອ້າຍບອກຢູ່ໂຕລະຄົວນີ້. ໂດຍ. ອ້າຍໄດ້ຍິນມາອີກໄດ໋ ເພິ່ນໃຫ້ເຮັດຮົ້ວນີ້. ຜູ້ສາວ ມັນກະວ່າຊິໃສ່ຕະຫຼາດ. ເຮັດແນວໃດກໍຢ່າ ອ້າຍບອກຊຸມເຈົ້າແຕ່ເຫິງແລ້ວ ເຈົ້າກໍບໍ່ໄປຕັດມາ. ອ້າຍໄດ້ຍິນເພິ່ນເວົ້າມາອີກແລ້ວ ມັນກໍບໍ່ຄັກແຫຼະ. ມາຈັກສີ່ລຳກໍໄດ້ນະ ຕັດໄມ້ຈັງໄພນະ ມາຕອກໃສ່ ພໍບໍ່ໃຫ້ງົວອອກນະ ແບບມັນເປີດປິດເປີດໄດ້ຫັ້ນນະ. ເພາະວ່າມັນ ງົວເພິ່ນຂັງງົວໄວ້ໃນນີ້ພີ່ນ້ອງ ແລ້ວມັນມີທາງເຂົ້າລົດເຮົາມາສົ່ງເຄື່ອງນີ້ແຫຼະ ແລ້ວມັນປ່ອຍໂລ່ງເລີຍ ເພິ່ນວ່າຢ້ານງົວເພິ່ນອອກ ບອກແຕ່ເຫິງແລ້ວ ບ່າວລີກໍບອກນ້ອງໆເພິ່ນ ແລ້ວກະເພິ່ນກໍບໍ່ພາກັນໄປຕັດ. ໄປຕັດເອົາໂລດນີ້ ສີ່ລຳ ຕັດໄດ້ບໍ່ນັ້ນຈັກໜ້ອຍ? ໂດຍ. ພໍ່ເຖົ້າເຈົ້າມາ ເຈົ້າຖາມລາວຢູ່ບໍ່? ບອກລາວຢູ່ບໍ່? ບອກ. ອັນນີ້ ບໍ່ໄດ້ບອກລາວ. ແຕ່ວ່າກໍຕັດໄດ້ແມ່ນບໍ່? ໂດຍ. ພໍ່ຊ່າງລາວກາງຮົ່ມໃຫ້ຄັກນີ້. ພໍດີແລ້ວ ພໍມານັ່ງນຳຈັກໜ້ອຍກໍໄດ້ ລົບກວນເວລາແດ່ໜ້ອຍໜຶ່ງ. ບໍ່ເປັນຫຍັງດອກ ເພາະວ່າຢູ່ລາມັນນານຄ່ຳ. ຢ້ານວ່າມັນ ບໍ່ເປັນຫຍັງເດີ ກຳລັງຂັດສີ. ບໍ່ ອະນາໄມຊື່ໆເດ້ ວ່າ ເວົ້າໄປບາຍວ່າ ໂດຍ ກັບເມືອເບິ່ງລະບົບຟືນໄຟພຸ້ນແຫຼະ ຢູ່ນີ້ກ່ອນ ກຽມໝົດກ່ອນ. ໂອ້ ໂດຍ ຍັງຊິກັບເມືອເຮືອນພຸ້ນຢູ່. ແມ່ນ ວ່າແນວນັ້ນແຫຼະ. ຄືເວົ້າແຫຼະ ເຮົາມາດົນແດ່ ເພິ່ນກໍຢາກໃຊ້ ໜຶ່ງ ສອງ ໄປເບິ່ງທາບທາມເບິ່ງໄຟຟືນເຮົາແຫຼະ. ໂດຍ ຫຼາຍປານໃດ ຮອດຂັ້ນຕອນໃດ. ໂດຍ ຈະໄດ້ຢູ່ບໍ່ ຫຼືແນວໃດ ຄ່ອຍໄປຄ່ອຍມານີ້ແຫຼະ. ອະນາໄມຢູ່ລາກໍມັນນານຄ່ຳນານມືດໄດ້ ເບົາດີ ມັນຄົນເຄີຍເຮັດ. ຄັກເນາະ ບັດນີ້ເນາະ ພື້ນນີ້ ໂອ້ ຈັ່ງວ່າຊິເບິ່ງໃໝ່ພີ່ນ້ອງເອີຍ. ເທພື້ນແລ້ວພັດຄືວ່າຕຶງໆໄປອີກແບບໜຶ່ງແລ້ວ ບາດສະອາດສະອາດເນາະ. ແຕ່ວ່າກະອະນາໄມ ອັນນີ້ມັນອະນາໄມຍາກຢູ່ ເດັກນ້ອຍຢູ່. ມັນແຫ້ງມັນຫຍັງ ເຮົາປັດໄປກະ ມັນດົນກະປັດ. ວ່າຈະໃຫ້ຢູ່ນຳເຈົ້າ ອະນາໄມນີ້ແຫຼະ ຄວັກໆ ໂອ້ ແລ້ວເບິດພຸ້ນແຫຼະ ຈັ່ງເຮັດສີເຮົາ ອະນາໄມບໍ່ໄດ້. ຈະເມືອຄົນດຽວຊະບໍ່? ເບິ່ງກ່ອນ ລະເມືອ ຊັ້ນໃຫ້ລະເມືອ ຂ້ອຍຢູ່ ຂ້ອຍບໍ່ໄດ້ຍາກ ອັນໃດກໍໄດ້ເບິດ ຂ້ອຍຈະນຳວຽກມັນແລ້ວ. ກະວ່າຊິໄດ້ລົງສີມື້ໃດພໍ່? ເບິ່ງອະນາໄມເບິ່ງ ຄັນວ່ານັ້ນກໍເປັນມື້ເຊົ້າ ຫຼືວ່າມື້ນີ້ຄັນແຕ່ ຄັນມັນແລ້ວລະຊິຮອງພື້ນໄປກ່ອນຫັ້ນນະ ເພາະວ່າເຄື່ອງເຮົາກໍຊື້ນຳຢູ່ ສະກວັດຄືຊິບໍ່ພໍ ເພາະວ່າເຮົາມີກະດາດຊາຍໄປເອົານຳແລ້ວມື້ວານນີ້ ຊື້ຄັດຕົວຫຍັງ. ຊື້ເບິດເທົ່າໃດໄດ້? ໄດ້ຕົກຢູ່ 200,000. 200,000 ໂອເຄ. ສີຮ້ານລາວນີ້ມີບໍ່? ມີຄົບຢູ່. ສີຂາວສີຫຍັງ ລາວກໍຖາມຢູ່ ລາວກໍວ່າກະໂລເດ້ ໄດ້ແລ້ວບໍ່? ຂ້ອຍວ່າຍັງບໍ່ຮູ້ນຳເພິ່ນເດີ. ໄອ້ນິວຊື້ນີ້ບໍ່ມື້ນັ້ນ? ບໍ່ໄດ້ຊື້ນີ້ບໍ່? ມາແຕ່ພຸ້ນ. ອໍ ຊື້ມາແຕ່ພຸ້ນບໍ່? ເອີ. ຫາຊິເປັນ ກະໂລລາວກໍມີ ມີເບິດ. ຂອງລາວຫຼືຂອງໄທກໍບໍ່ຮູ້. ດອກໄມ້ ລາວຈະໄດ້ ເປັນໄດ້ເຮັດເຮືອນໃຫ້ງາມແລ້ວກໍດີໃຈບໍ່? ອ້າວ ບາດນີ້ເພິ່ນ ອ້າຍເພິ່ນຊິໄປບວດ ບາດນີ້ຈະຢູ່ ຊິໄປບວດມື້ໃດຫັ້ນ? ຊິບວດອີ່ຫຼີບໍ່? ບໍ່ ນີ້ບໍ່ໄດ້ປ່ຽນໃຈບໍ່? ຊິບວດອີ່ຫຼີ? ໂດຍ. ໂອ້ ແລ້ວສາຍຟ້າ ແນ່ວແນ່ອີ່ຫຼີ. ສາຍຟ້າ. ກໍໄປຂໍນຳຈົວ ຂໍນຳຈົວ ໄດ້ກິນຂະໜົມ ອັນນີ້ ຈົວບຸນທະວີນີ້ແຫຼະ. ເພິ່ນເອົາປະຕິບັດຢູ່ນີ້ ຊິເມືອບ້ານພຸ້ນ ບ້ານຫຼັງເພິ່ນພຸ້ນ. ແຮ່ງໄກໄປເລື້ອຍໆ ໄກໄປເລື້ອຍໆ. ໃກ້ໆນີ້ແຫຼະ ຄັນເພິ່ນບໍ່ຮັບຢູ່ນີ້ຫັ້ນນະ. ກ່ອນ ດີແລ້ວ ຄັນວ່າຊິຕັດສິນໃຈໄດ້. ຈັ່ງໃດກໍຊິບວດເນາະ. ໂດຍ. ເອົາ ພີ່ນ້ອງເອີຍ ກໍເອື້ອຍນ້ອງເພິ່ນກໍມາຫຼາຍຢູ່ເດ້ ບ່າວລີເອີຍ. ແປດຄົນພຸ້ນແຫຼະ. ກໍນັ້ນແຫຼະ ເຮົາກໍຄິດວ່າ ນຶກວ່າພໍ່ເຖົ້າລາວຊິມາເຮັດໃຫ້ມາຍ່ອງມາແຍ່ງຊື່ດອກ ເພາະວ່າລາວກໍຄືບໍ່ໄດ້ວ່າແນວໃດ ບໍ່ໄດ້ເຫັນເວົ້ານຳແນວໃດຫັ້ນນະ. ທາງພໍ່ເຖົ້າກໍໄດ້ ຄືບໍ່ໄດ້ເຫັນວ່າຊິ ກໍຊ່ຳວ່າໜ້ອຍແຫຼະ ນີ້ກໍໄດ້ ພີ່ນ້ອງ ສີ່ຫ້າຄົນ ຫົກຄົນ ເຈັດຄົນນີ້ ເປັນລູກໃຫ້ຫຼານເພິ່ນ. ເຈົ້າ ເຈົ້າ ກໍດີໃຈນຳເດີ. ເຈົ້າ ເພິ່ນມາເຮັດໃຫ້ ຄັນວ່າເຕັມສະປຣິງອີ່ຫຼີ ມັນກໍ ໂອ້ ຫຼາຍເຕີບແລ້ວ ພີ່ນ້ອງ ບໍ່ເວົ້າແລ້ວ ເຕັມໝົດແລ້ວແທນນະ. ຢ່າດອກ ຕອນນັ້ນຄັນເພິ່ນຢາກເຮັດກັນໃໝ່ກໍຈັ່ງວ່າກັນ. ງົວກັນເນາະ ເອີ. ໂອ້ ອັດໄວ້ ມັນ ນ້ຳມັນອຸດແຮງເຈົ້າ. ຮົ້ວໂຕນີ້ໃຜເຮັດຫຳ? ບໍ່ມືດ. ຕົວລະມາຂາຍກະແລັມນະ. ໂອ້ ໂອເຄ ໂອເຄ ຜູ້ນັ້ນນະເປັນລູກຜູ້ນີ້ບໍ່? ລາວເປັນນ້ອງ. ເອີ ເປັນນ້ອງອີກຕ່າງຫາກອີກ. ໂດຍ ລູກພໍ່ເຖົ້າ. ໄປຕັດເດີ ຈັ່ງໃດກໍໄປຕັດເດີ. ໂດຍ ມາແລ້ວຫາພໍ່ຊ່າງລາວຕີໃສ່ໃຫ້ນີ້. ກະວ່າ ໄອ້ ບໍ່ໃສ່ຜ້າ ເຈົ້າຫັ້ນ ຕອນນັ້ນນະ ຊິຖາມເບິ່ງ ຕອນນັ້ນນະ ບ່າວລີແທກເບິ່ງມັນມີຈັກແມັດ ເຮົາເຮັດໂຄງບ່ອນໂຕມັນງ່າຍຫັ້ນນະ ຕົວເຮັດຮົ້ວແຫຼະ ບາດນີ້ແຫຼະ ຊື້ເອົາໂຕ ເຮົາເຮັດຫ້າງໄວ້ຕາໜ່າງ ມັນແມັດເທົ່າໃດ ຢູ່ພໍໄດ້ບໍ່ ປະມານໝ່ອງ 3-4 ແມັດນີ້ ພໍໄດ້ຮື້ອອກຮື້ເຂົ້າສະບາຍ ບໍ່ໄດ້ລຳບາກ. ໂອ້ ເອົາຕາໜ່າງໂລດບໍ່? ມັນງ່າຍ ບໍ່ ຜູ້ນີ້ກໍຄະແນນມັນຊື້ກໍໄດ້ກ່ອນໜຶ່ງກໍໄກ ເອົາເຄິ່ງໜຶ່ງກໍປານໃດ 300,000 ບໍ່ ຫຼື 200,000 ປາຍກໍພໍແລ້ວ ເຮັດໂຄງມັນໄວ້ນະ ເຮັດເປັນພັບ ເຈົ້າມາເຈົ້າກໍໄຂອອກແລ່ນເຂົ້າເລີຍ ອັດໄວ້ ຮື້ເອົາເນາະ. ດີກວ່າຊິແບບວ່າໄຂອອກໄຂເຂົ້າ ກໍຍັງຢາກລຳບາກໜ້ອຍໜຶ່ງ ຂ້ອຍວ່າ ຕາມຂ້ອຍຄິດດອກ ອັນນີ້ກໍອີງຕາມເຈົ້ານະ ກໍຄວາມສະດວກ ຕໍ່ໄປມັນກໍຊິທົນເດ້ ຄັນວ່າສີ່ລຳເຮັດຮົ້ວ ຍູ້ອອກຍູ້ເຂົ້ານີ້ກໍ ບັດມື້ອັດມື້ບໍ່ອັດອີກ ຂ້ອຍກໍຢາກລຳບາກ ຄິດຫັ້ນນະ. ຄັນວ່າມີໄມ້ຫຼາຍ ຍັງວ່າເຮົາເຮັດອັນນະ ເປັນຮົ້ວສອງເບື້ອງ ເປັນສອງຍິ້ມ ໄຂອອກຍິ້ມໜຶ່ງ ລົດມາແລ້ວອອກຍິ້ມໜຶ່ງ ອອກໄປໃຫ້ມັນກວ້າງ ອັດເຂົ້າແບບບານປະຕູນີ້ກໍໄດ້ຢູ່ ຕະປູເຮົາເຮັດໃສ່ຢາງຕີນລົດອັດເຂົ້າ ຄັນວ່າມີໄມ້ ເອົາຕາໜ່າງເອົາຕິ. ເພາະຮື້ໄປຮື້ມາ ເດັກນ້ອຍເຂົາກໍບໍ່ຄ່ອຍຢູ່ ອັນນີ້ແຕ່ໃສ່ຜ້າຫັ້ນແຫຼະບາດ. ເຮືອນສາວແຕ໋ວນີ້ ແຕ່ລະປູກຫຍັງກໍໄດ້ກິນແຫຼະ ມາເບິ່ງເພິ່ນ ໂອ້ ບໍ່ວ່າຂະໜາດນີ້ ເພິ່ນເປັນຂອງຂວັນ ອັນນີ້ກໍຍາວເນາະ ເພາະວ່າມັນບໍ່ລຳບາກ ເພິ່ນກໍຍັງບໍ່ໄດ້ເປັນຂອງໂຕເອງ ມັນຍັງເປັນຂອງລວມຢູ່ ມັນກໍຍາກ ເຮັດຫຍັງກໍບໍ່ຢາກຍັງ. ຕາໜ່າງນະກໍຊິ ກໍໂອເຄກວ່າຢູ່ ຄັນວ່າມັນ ຮັບປະກັນຫຼາຍປີຢູ່ ປະມານ ປະມານແມັດ 80 ມັນ 80 ນີ້ນະ ຫຼືແມັດໜຶ່ງບໍ່ ຫຼືແມັດ 20 ນີ້ ມັນກໍຊິຖືກຢູ່ ແສນປາຍນີ້ແຫຼະ ເຮົາຂາຍເປັນໂລເດ້. ຢ່າສໍ້ ປະມານ 4 ແມັດໄດ້ບໍ່ປະຕູ ຂຸດຫຼັກຂຶ້ນໃໝ່ແລ້ວກໍຕອກ ດຽວມັນຖືກລູກຕົບ ເຮີ້ຍ ຄັກຢູ່ ເຂົາເຈົ້າເວົ້ານັ້ນກໍໄດ້ ມັນກໍ ສະບາຍ ແຕ່ວ່າເຮົາຫົວງົວມັນຍັງເຕັ້ນໄດ້ເດ້ເນາະ. ໂອ້ຍ ອັດຕົວໜຶ່ງຕົວສອງບໍ່ເຫິງນະ ນັກກິລາເດືອນໜຶ່ງສອງເດືອນມັນກໍໄປແລ້ວລະມັນນະ ຈະລອຍເລີຍເນາະ. ເອີ ບັດນີ້ໝໍຫຳບໍ່ຢູ່ ມາເຂົາຖືໄປແມ່ນຫັ້ນຕ່ອຍຫັ້ນຕ່ອຍນີ້ ຮຽບຮ້ອຍອີກ. ເອີ ຕາໜ່າງ ເອີ ຕາໜ່າງກໍເຂົ້າທ່າຢູ່ ໄດ້ຢູ່ ໄດ້ຢູ່. ດຽວມີແຕ່ຈັກໜ່ອຍຊິໄປໃຫ້ພໍ່ແທກເບິ່ງແຫຼະ ໄປຊື້ມາໃສ່ໄວ້ ເພາະວ່າໄດ້ຍິນ ມັນໄດ້ຍິນມາເລື້ອຍແລ້ວກໍບໍ່ຄັກນ້ຳໃຈປານໃດແຫຼະ. ຄືຢູ່ມື້ເຊົ້ານີ້ກໍ ຢູ່ບໍ່ຊ້າກໍໄດ້ຍິນຢູ່ ກໍເຂົ້າໃຈ ທີມງານດອກສົ່ງບອກ ວ່າໄດ້ຍິນມາ ແຕ່ກໍເຮົາກໍເວົ້ານຳເທື່ອໜຶ່ງແລ້ວແຫຼະ ແມ່ນ ເວົ້ານຳເພິ່ນ ແຕ່ວ່າກໍບອກເດັກນ້ອຍນີ້ເຂົາກໍບໍ່ໄປ ກໍເລີຍ ຢ່າລະ ໂອ້ຍ ມາໄປຄືເວົ້າໃໝ່ ຢ່າລະ ເອີ ຕາໜ່າງນະກໍໄດ້ຢູ່ດອກ ແລ້ວກັບທາງນີ້ໄດ້ຫຳເອີຍ ຈະປົດລົງ ອັນໝອກທາງສອດນະ ຫຼືວ່າເອົາໄມ້ໄປມັດໄວ້ກໍໄດ້ ທາງນະ ທາງເຈົ້າລອດອອກລອດເຂົ້ານະ. ມັນເວົ້າຍາກ ຈິງ ຄືບໍ່ມີແຮງ ເປັບຊີກໍກິນແຫຼະ ນີ້ ນ້ຳແຂງກໍມາໃສ່ ໃສ່ເປັບຊີ ກິນເບິດແລ້ວເນາະ ເບິດແລ້ວ ເພິ່ນລ້ຽງຂ້ອຍກັບແມ່ຊ່າງເດ້ ເພິ່ນຊື້ແຕ່ເທົ່າໃດແລ້ວ ເພິ່ນຂີ່ລົດຖີບໄປ ບໍ່ ຍັງແຕ່ບຸນທະວີແລ້ວ ຍັງມາລ້ຽງພໍ່ຊ່າງ ເອີ ຫັ້ນເດ້ ໄຟຟ້າລ້ຽງແລ້ວ ເອົາຫຍັງ ເງິນບໍ່ກະຫຼາຍໜຶ່ງເຮີ້ຍ ເງິນໜ້ອຍດຽວໜຶ່ງ ນ້ຳລາວຈ່າຍໄດ້ມື້ນີ້ ໂອ້ ໃຈດີຂະໜາດ ໂອ້ 600,000 700,000 ໂອ້ ບໍ່ຈ່າຍ ບໍ່ຈ່າຍ ໂອ້ ຢູ່ເຮືອນ ຄົນຢູ່ເຮືອນ ພິລຶກພິລື ກັບເຂົ້າຫັ້ນ ອ້າຍນິວກຳລັງຊື້ຂຶ້ນມາຢູ່ ເພິ່ນວ່າມີຜູ້ໃຫຍ່ເພິ່ນລ້ຽງ ອ້າຍກໍເລີຍຢ່າ ເພາະວ່າເຮົາກໍຢູ່ຕາມຄົນນີ້ ຄືວ່າຊິຊື້ມາກໍຢ້ານລົ້ນເຫຼືອອີກ ມີຜູ້ໃຫຍ່ເພິ່ນໃຫ້ລ້ຽງ ຄືເຫັນຫາຊື້ປີ້ງໄກ່ປີ້ງກາຢູ່ ຊື້ມາກິນ ເນາະ ຕອນແລງພຸ້ນແຫຼະ ໜ້າຈະເປັນຊ່ວງແລງໆ ຊິໄດ້ຂຶ້ນມາເບິ່ງຊ່ອງ ຈັກຄ່ຳຕິຈະເມືອມື້ນີ້ ມື້ນີ້ ຈັກຄ່ຳຕິຈະເມືອ ບໍ່ຄ່ຳແລ້ວ ອ້າຍຊິໄປພຸ້ນອີກຢູ່ ເຂົ້ານາແພະ ມີວຽກຢູ່ພຸ້ນຢູ່ ຈ່າຍເງິນເຂົາກ່ອນພຸ້ນກະ ເຈາະນ້ຳນະ ຍັງບໍ່ໄດ້ໄປໃກ້ເລີຍ ພໍດີແລ້ວຊິຈ່າຍເງິນພໍ່ຊ່າງ ຊິຈ່າຍຕົວເທພື້ນນີ້ກ່ອນກໍໄດ້ ເອົາເປັນຂັ້ນຕອນໄປກໍໄດ້ ມັນຈະງ່າຍ ລາວເຮັດແລ້ວຕົວນີ້ ແລ້ວກໍຊິຈ່າຍເງິນຕົວນີ້ໃຫ້ ຕິດບານກໍຈັ່ງຊິຈ່າຍຕ່າງຫາກ ໂອ້ ຄັດຄັກແນ່ດີດອກນີ້ເນາະ ເປືອງສີ ຄອນກຸກ ນັ່ງຢູ່ໃນມື ພວກນັ້ນ ພວກໃຈເຢັນ ຈັ່ງເຮັດນ້ຳສີ ໂອ້ຍ ໃຈຮ້ອນລະບໍ່ໄດ້ເດ້ເນາະ ຄືວ່າ ແມ່ໆໆໆ ໃຊ້ຜ້າຜູກແຂນ ເອົາຜ້າຜູກແຂນມາໃຫ້ອ້າຍມາ ຜ້າຜູກແຂນ ເດ້ ຜູກແຂນເຈົ້ານີ້ເດ້ ແລ້ວຈ້ອຍບາດນີ້ ເຮັດໄດ້ແລ້ວ ຢ່າບໍ່ຜູກຊະ ແລ້ວກັນເນາະ ຜູກໄປຊັ້ງ ເພື່ອນກໍເພິ່ນເຮັດໃຫ້ ຜູກໄປຍັງ ຜູ້ນີ້ໄດ້ແລ້ວເດ້ ຜູ້ນີ້ ໄດ້ແລ້ວ ຜູ້ນີ້ອອກແລ້ວ ຜູ້ນີ້ອອກແລ້ວ ຊື່ຮຽບຮ້ອຍເນາະ ດຽວວ່າໄປເອົາອັນນີ້ກ່ອນ ແປັບໜຶ່ງ ໂອ້ຍ ນະ ກິນກ່ອນ ໄດ້ກິນຂະໜົມ ກິນ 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 ແຕ່ວ່າຊ່າງ ແມ່ຊ່າງເຈົ້າກິນນະ ກຳໃຫ້ເພິ່ນແດ່ຄັບ ເອົາໄປແລ້ວ ນີ້ ພັກກ່ອນ ຫົວໜ້າເອີຍ ເອົາ ຂະໜົມ ຂະໜົມ ລາວກຳລັງ ໄດ້ຍິນເລີຍ ແມ່ສຸກ ແມ່ສຸກ ຢ່າລາວ ລາວເຮັດຊະ ບອດນີ້ເລີຍ ພໍ່ ອັນຊິເອົາເງິນບາດຫຼືເງິນກີບພໍ່? ໄດ້ເບິ່ງ ເອົາເງິນກີບບໍ່? ເງິນບາດ ເບິ່ງມັນຖືກ ຖ້າເປັນເງິນກີບ ເອົາໄລ່ 2,000 ກ່ອນ ເຮົາຊິໃຫ້ 2,000 ກ່ອນ ແຕ່ຕິດບານເຮົາຊິໃຫ້ອີກ 2,000 ເຄິ່ງໜຶ່ງນະ ເອົາໄດ້ກໍໄດ້ ບໍ່ໄດ້ເງິນອຸປະກອນຕອບແທນ ເງິນເບິ່ງນີ້ແຫຼະ ທ່ຽວໄປທ່ຽວມານີ້ແຫຼະ ເງິນກີບເນາະ ແມ່ນ ໂອເຄ ເພາະວ່າຕິດບານກັບເທພື້ນນີ້ລະ ພໍເນາະ 4,000 ເລີຍ ລາວຫາກະເທພື້ນແລ້ວ ຊິໃຫ້ລາວເຄິ່ງໜຶ່ງກ່ອນ ຊິໃຫ້ເທ ຊິໃຫ້ 2,000 ນະ ເທົ່າໃດກໍໄດ້ ໄດ້ຍິນນ້ອງເພິ່ນວ່າ 688 ບໍ່ ມື້ນີ້ ຄູນສອງ 130,000 ບໍ່ແມ່ນ 1,376,000 ກີບ ເປັນເງິນກີບ ໃສ່ນີ້ ໃສ່ນີ້ເດີ ນີ້ ສອດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຄືວ່າມີລາຍເມື່ອກີ້ ແປດ ເກົ້າ 10 11 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຕີ 11 ເຂົາ 12 13 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 ເຮົາໃຫ້ 1,400,000 ເລີຍເດີພໍ່ເດີ ສະເພາະຄ່າເທພື້ນນີ້ກ່ອນເດີ ໂດຍເປັນເງິນ ໂດຍເປັນເງິນກີບ ເອົາເງິນກີບໃຫ້ກ່ອນ ໃຫ້ 1,400,000 ແລ້ວກະຍັງເຫຼືອຕິດບານບາດນີ້ ເຫຼືອຕິດບານໃຊ້ອີກ 2,000 ກໍແມ່ນຈົບ ແລ້ວກະທາສີອີກ ບໍ່ຈັກຖັງກໍຈັ່ງວ່າກັນ ໂຕນີ້ກໍໄດ້ ເມຍເບິ່ງກໍໄດ້ ເມຍຕາບໍ່ພັບໄດ້ຫາ ລາວບໍ່ໄດ້ພັບເດ້ ເບິ່ງກໍໄດ້ເບິ່ງນະ ຊິເຮັດແນວໃດລາວວ່າ ເຈົ້າຍັງຊິກັບເຂົ້ານະ ແມ່ຄົວນັບເງິນບໍ່ເປັນເດ້ ຍັງໄປຕື່ມໃຫ້ 400,000 ມັນບໍ່ໄດ້ຮອດດອກ ແຕ່ເຮົາຕື່ມໃຫ້ ແມ່ນ ຕື່ມໃຫ້ມັນເປັນລ້ານສີ່ເລີຍນະ. ໂອ້ ອະນາໄມໃຫ້ເພິ່ນແລ້ວຮຽບຮ້ອຍນີ້ ລົງສີ ແລ້ວໂຕບານວົງກົບປະຕູນີ້ ຄືວ່າເຮົາຍັງບໍ່ໄດ້ເທ ອັນທາກ່ອນ ຫຼືວ່າມີແຕ່ທາສີຊຸມນີ້ເບິດແລ້ວ ແລ້ວກ່ອນບໍ່ ມັນເກັບນຳລາວ. ພໍ່ວ່າໂຕໃດສະດວກກວ່າກັນ? ທາກ່ອນກໍໄດ້ ຫຼືວ່າທານຳຫຼັງກໍໄດ້ບໍ່ ຫຼືວ່າໂຕໃດ? ຕາມຂ້ອຍຄິດນະ ເພາະວ່າທາສີເຮືອນແລ້ວເບິດແນ່ນອນແລ້ວ ທາສີວົງກົບບານປະຕູ. ອໍ ໄດ້ຄືກັນ. ມັນແຫ້ງແລ້ວ ແລ້ວກໍຕິດບານ. ໂອເຄ ຕິດ ຈຶ່ງເລີ່ມກະໂລງນະ. ໂອເຄ ໂອເຄ. ຄືວ່າຢາກໃຫ້ປະເມີນໄລ່ເບິ່ງອັນນັ້ນນະ ໂຕນີ້ ໂຕວົງກົບບານປະຕູນີ້ ໂຕສີໂຕນີ້ ໄລ່ເບິ່ງມັນມີຈັກວົງຈັກບານແຫຼະ ລວມເບິ່ງລາຄາມັນສົມມາພາຄວນແຫຼະ ເວົ້າສ່ຳເກົ່າບໍ່ ຫຼືແນວໃດ ແລ້ວກໍມີແຕ່ວ່າເຮົາກໍລົງມືເລີຍ ເພາະວ່າສີໃຫ້ເອົາມາເລີຍ ກໍບໍ່ໃຫ້ຢາກມັນເຄິກງານກໍແມ່ນ ເພາະວ່າສີໂຕນີ້ຖ້າບໍ່ຢາກກໍໄດ້ລົງຢູ່ແລ້ວ ເຮົາຄືທີ່ສີເຮືອນຫັ້ນນະ. ໂອເຄ ໂອເຄ ໂອເຄ. ເວົ້າງ່າຍໆນະ ເບົາລີ ເພາະວ່າຜູ້ນີ້ກໍເລັ່ງແລ້ວ ຮ້ອນເມືອກະກຽມພຸ້ນລະ ແລ້ວນີ້ກໍຊິໄດ້ຈວດ. ບໍ່ຕ້ອງ ເຈົ້າ ເຈົ້າ ກໍມີແຕ່ພໍທາສີເຮືອນກ່ອນເທົ່ານັ້ນແຫຼະ ທາສີເຮືອນກ່ອນ ແລ້ວກໍເຮົາຊິຫາຊື້ສີວົງກົບມາ ຄັນຊັ້ນກໍມື້ອື່ນກໍໄດ້ ຊິຫາຊື້ມາ ມັນກໍອັນນັ້ນຢູ່ຕິ ເບິ່ງກັນເດີ ເຫິງເຕີບຢູ່ ນອກໃນອີກເນາະ ທາສີກໍໄດ້ເຫິງເຕີບຢູ່ ຫຼືວ່າຄັນວ່າມັນບໍ່ນັ້ນກໍຕິດກະໂລຫ້ອງນ້ອງເພິ່ນກໍໄດ້ ຫ້ອງໃດຫ້ອງໜຶ່ງນະ ຄັນວ່າມັນບໍ່ມີງານນີ້ກໍເຈົ້າຕິດລົດ ຕິດກ່ອນລົດນະ. ຄືວ່າແລ້ວມັນ ບໍ່ເປັນຫຍັງ ຕະຫຼອດຢູ່ດອກ ຄືງານນີ້ເຮົາກໍເປັນງານລະອຽດ ຄືວ່າງານສຸດທ້າຍແລ້ວ. ແມ່ນໆໆ. ແລ້ວບໍ່ໄດ້ ແລ້ວກໍເຮົາຊິຊື້ບານໄວ້ອີກ ບານຍັງບໍ່ທັນໄດ້ຊື້ ຫາເບິ່ງບານໄວ້ອີກກ່ອນ. ໄດ້ໂຕນີ້ ຄັນວ່າເປັນໄປໄດ້ ຢາກໃຫ້ຊື້ເຫຼັກສາກ ອັນນັ້ນນະ ນີ້ນະ ມັນເປັນອັນ ເຫັນບໍ່ ເປັນແໜບໆນະ. ໂອ້ ເຂົາໃສ່ຫຼາຍ ເຮົາດຶງໄປດຶງມາແລ້ວມັນພາເຕື່ອຍ ມັນຊິຕໍ່ໄປຍາກຫັ້ນນະ ເພາະວ່າມັນເປັນງານ ຕົວແອວນີ້ເນາະ ເປັນແອບນີ້ ຈຸດໜັກກັບຕົວໃຫຍ່. ເອົາຈັກອັນ? ມັນກະໜຶ່ງເນາະ ມັນບໍ່ເປັນແອບດອກ ມັນເປັນອັນແອບໜຶ່ງ ມັນມີສີ່ໂຕ ແອບໜຶ່ງມີສີ່ໂຕ ໜຶ່ງ ສອງ ມັນໃສ່ເດີ ແລ້ວກໍສາມ ສາມ ແລ້ວກໍສີ່ ຫ້າ ຫົກ ເບິ່ງກໍເດີ ພໍດີຫົກອັນ ຫົກແອບວ່າຊັ້ນຊະ ແອບໜຶ່ງມັນມີສີ່ອັນ. ໂອ້ ຈະໄລ່ເບິ່ງມັນມີບານຈັກອັນ ແລ້ວຈະໄລ່ເບິ່ງ ໃສ່ສະເພາະຕົວໃຫຍ່ເນາະ. ຕົວໃຫຍ່ຫັ້ນແຫຼະ ກັບຢ່ວງນີ້ ຢ່ວງດຶງເຂົາ ເອົາລຸ້ນນ້ອຍກໍໄດ້. ໂອເຄ ລຸ້ນທຳມະດານີ້ກໍໄດ້ຢູ່ ແຕ່ວ່າຕົວໃຫຍ່ກໍ ລືມໄປແລ້ວ ອັນນັ້ນກໍແຕ່ເຫິງແລ້ວ ມີແຕ່ທາງໃນ. ຄັນເຮົາບໍ່ໃສ່ກໍສາຍຜ້າ ຄືເວົ້າຫັ້ນແຫຼະ ຄືເຈົ້າເຫັນຫັ້ນແຫຼະ ບາງເທື່ອໄປຈັບ ມັນບໍ່ແມ່ນຈະດຶງຊ້ຳ ມັນງ່ອຍອີກຫັ້ນ ຄັນເຮົາເຮັດຮັບປະກັນໄວ້ແລ້ວກໍຈັກຊິເຮັດແນວໃດ. ໂອເຄ ໂອເຄ ເອົາ ແລ້ວຈັ່ງວ່າກັນ ໄທມາ ຜ້າຜູກແຂນມາ. ອ້າຍຊິຜູກແຂນໃຫ້ກ່ອນມາ. ໂອເຄ ມາ ມາ ບໍ່ໃຊ້ເງິນກໍຢ່າ ເປັນຫຍັງເຮີ້ຍ. ເອີຍ ຫົວເລາະ ເດ້ ຂະໜົມກໍມີຢູ່ ປານອຶດ ເອົາມາ ເອົາມາ. ແຕ່ມື້ວານນີ້ກໍຍັງແອວກິນຂະໜົມ. ໂອ້ຍ ຂະໜົມອຶດ ໄປແຕ່ວ່າກໍຊື້ຂະໜົມຫຼາຍໆ ນຳແຂນ ໃຊ້ແມ່ງອກກັນບໍ່ ມັນກໍຕິດທັງແມ່ທັງລູກ ຫຼາຍກໍຊ່ວຍກັນ. ໂອ້ຍ ອາຍເດ້ ແຕ່ວ່າເອົາເບຍອັນນັ້ນ ເບຍໃຫ້ ມາ ມາຫາມາ ຜູກອ້າຍກ່ອນມາ ຜູກອ້າຍກ່ອນມາ ອ້າຍຊິຜູກໃຫ້ ມາ ໂອເຄ ມາ ເດ້ມືມາ ຜູກແຂນໃຫ້ເຈົ້າອີກ. ໂອເຄເດີຫຳເດີ ມື້ນີ້ກະເປັນມື້ງາມຍາມດີ ເລີກງາມຍາມດີເດີ ມື້ຂຶ້ນເຮືອນໃໝ່ ໄຕ່ເຮືອນງາມເຈົ້າ ອ້າຍກໍຍິນດີນຳຫຼາຍໆ ໄດ້ຊ່ອຍເຈົ້າໄດ້ເຮືອນໄດ້ຊານເດີ ຕັ້ງແຕ່ຕັ້ງເສົາຈົນຮອດຊຸມື້ນີ້ແຫຼະ ພີ່ນ້ອງເອີຍ ກໍຍິນດີນຳຫຼາຍໆ ອ້າຍກໍບໍ່ໄດ້ຄິດວ່າຊິມາຮອດພີ້ ແລ້ວກໍເຮືອນຫຼັງນີ້ຢູ່ແລ້ວກໍໃຫ້ລ່ຳໃຫ້ລວຍ ໃຫ້ເປັນເຮືອນຄ້ຳເຮືອນຄູນນະຫຳເດີ ຢູ່ແລ້ວກໍໃຫ້ໂຊກໃຫ້ໝານ ໃຫ້ຮັ່ງໃຫ້ມີ ໃຫ້ເປັນເດັກດີຂອງພໍ່ຂອງແມ່ ແລະເຈົ້າກໍໄດ້ເດີ ໃຫ້ບອກນອນສອນງ່າຍ ຢ່າໄປເລື້ອຍຫຼາຍ ໄປທາງໃດກໍໄດ້ເດີ ເອົາ ຢູ່ດີມີແຮງປີໃໝ່ເດີ ມາ ອີກເສັ້ນໜຶ່ງ ໄປແຂນ ດຽວກັນທີ່ເນາະ. ຍັບເຂົ້ານະແມ່ ເຮັດບໍ່ຫຍຸ້ງໆ ໜ້າບານເພິ່ງວຶ້ງເພິ່ງວຶ້ງເນາະ. ມັນໄດ້ ນັ່ງຕະໝໍແມ່ບາດນີ້ ຕິດເຊື້ອນຳອ້າຍນະເບິ່ງນີ້ ເດ້. ໂອ້ຍ ສົ່ງກໍໄດ້ເນາະ. ເບິ່ງແດ່ ເບິ່ງແດ່ ໄດ້ຂອງດຳ ໄດ້ຖົງໄດ້ນະ. ຊ່ອງອ້າຍປິວແລ້ວ ຊ່ອງໃຫຍ່ນະ ເຫັນບໍ່? ຢ່າເລີຍ ເຫັນຈະໄດ້ຊ່ອງ ມີເຫຼືອແຕ່ຊ່ອງສຳລອງບາດນີ້ ປະມານອີກ 3-4 ມື້ຈັ່ງຄືນມາ. ມາ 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 ຢ່າມາ ເອົາ ເອົາ ມາເດີ ຜູ້ນ້ອງນີ້ ພະເອກເດ້ນີ້ ເດີຫຳເດີ. ທາງນ້ອງສາຍຟ້າເດີຫຳເດີ ອ້າຍເບົາລີຜູກແຂນໃຫ້ເຈົ້າເດີ. ມື້ນີ້ເປັນມື້ສັນວັນດີ ເປັນມື້ຂຶ້ນເຮືອນໃໝ່ ໄຕ່ເຮືອນງາມເຈົ້າເດີ. ກະໃຫ້ຊິແລ້ວ ຜູ້ໃຫຍ່ໃຈດີເພິ່ນເຮັດໃຫ້ ແລ້ວກະໃຫ້ເບິ່ງໃຫ້ແຍງເອົາເດີຫຳເດີ. ເພື່ອຊິແລ້ວນີ້ກະບໍ່ໄດ້ແມ່ນງ່າຍເດີ. ຕັ້ງແຕ່ຕົ້ນຈົນຮອດຊຸມື້ນີ້ ອ້າຍກະຍິນດີນຳຫຼາຍໆເດີ. ເຮືອນຫຼັງນີ້ກະຢູ່ແລ້ວໃຫ້ຄ້ຳໃຫ້ຄູນ ໃຫ້ໂຊກໃຫ້ໝານ ໃຫ້ເປັນເຮືອນຮັ່ງເຮືອນມີເດີ. ໃຫ້ເປັນເດັກດີຂອງພໍ່ຂອງແມ່ ແລ້ວເຈົ້າກະໄດ້ບອກງອນສອນງ່າຍເດີຫຳເດີ. ເອົາ ຢູ່ດີມີແຮງປີໃໝ່ເດີ. ມາພໍ່ຊ່າງ ມານີ້ມາ ພໍ່ຊ່າງແມ່ຊ່າງ. ໂອເຄ ເອົາຜ້າມາ. ແລ້ວ ໂອ້ ບໍ່ໄດ້ໄດ໋ ຂາດຊ່າງບໍ່ໄດ້ໄດ໋ ຜູ້ລາວເຮັດເຮືອນເຮັດຊານໃຫ້ນີ້. ພີ່ນ້ອງເອີຍ ໄດ້ເຮືອນງາມກໍຍ້ອນຊ່າງນີ້ແລ້ວ. ເດີ ຊິຫາເງິນຜູກແຂນໃຫ້ກ່ອນ. ເອົາ ແມ່ຍັງບໍ່ໄດ້ຜູກແຂນບໍ່? ເຈົ້າຢູ່ກັບແມ່ເຈົ້າເດີ ອະນາໄມເຮືອນ. ໄປ ໄດ້ກິນຢູ່. ແມ່ງໆໆໆ ມັນບໍ່ແມ່ນແນວກິນລູກຫຼ້າ. ເຈົ້າແກະຂະໜົມໃຫ້ມັນດູຫຳ. ເອົາ ແກະຂະໜົມໃຫ້ມັນແດ່. ເອົາ ກິນຂະໜົມມັນນະ. ແກະໃຫ້ມັນຢູ່ຫິມໜ່ອຍ ແກະໃຫ້ມັນ ມັນຢາກ. ແລ້ວ ມາ ພໍ່ຊ່າງມາ ບາດນີ້ມາ ຂໍອະນຸຍາດຜູກແຂນໃຫ້ຈັກໜ່ອຍ. ເອົາມາຈັບມືພໍ່ຊ່າງນີ້ຫຳເດີ. ຂໍອະນຸຍາດເດີ ພໍ່ຊ່າງກະ ທາງເຮົາເອງກະ ເບົາລີໃນນາມເປັນສະພານບຸນກະຕ້ອງຂໍຂອບມົກຂອບໃຈທາງພໍ່ຊ່າງຫຼາຍໆ ໄດ້ເຮັດເຮືອນງາມໆໃຫ້ລູກໃຫ້ຫຼານຢູ່ເນາະ. ກະໃຫ້ຢູ່ດີມີແຮງ ແລະເຈົ້າກະໄດ້ໃຫ້ໄດ້ເພິ່ງພາ ໃຫ້ໄດ້ໃຊ້ຕໍ່ໄປ. ໂດຍ ງານໜ້າ ງານໜ້າກະອາດຊິໄດ້ຮ່ວມມືກັນອີກ ຊິໄດ້ໃຊ້ເຮັດຫັ້ນເຮັດນີ້ຕໍ່ໄປຫັ້ນແຫຼະ ໃຫ້ເບິ່ງແຍງກັນເນາະ. ໃຫ້ຮັ່ງໃຫ້ມີ ຢູ່ດີມີແຮງປີໃໝ່ເຈົ້າກໍໄດ້ເດີ. ໂດຍ ເຈົ້າ ມາແມ່ຊ່າງບາດນີ້ ໄປຫາອີກເສັ້ນໜຶ່ງ ມາຫາອີກເສັ້ນໜຶ່ງມາ. ໂອເຄ ໂອ້ ບໍ່ໄດ້ເດ້ ນາງເອກເດ້ລາວນີ້. ໂອ້ ພາລຸຍງານຊິເວົ້າບໍ່? ວ່າຊິໄດ້ສອງມື້ເພັດ. ໂອ້ຍ ສາຍຟ້າກັບແມ່ເຈົ້າ ໂດຍ ຄົນຕະລຽນຕຽນເດີ ພໍ່ຍອງຜູ້ດຽວ. ເຈົ້າເຮັດຫຍັງ? ບໍ່ເຮັດຫຍັງ ບໍ່ເຮັດຊິແລ້ວ ຍັງວ່າເຕົ້າເຮັດ. ໃຊ່ ດີແລ້ວ ແລ້ວເນາະ ຄັນຊັ້ນໄດ້ງົບດ້ວຍ. ໂດຍ ມາ ແມ່ ແມ່ຊ່າງ ເອົາ ເດີ ຂໍອະນຸຍາດເດີເນາະ ໃຫ້ຂອບມົກຂອບໃຈຫຼາຍໆ ທັງເຈົ້າກໍໄດ້ ທັງແມ່ຊ່າງ ທີ່ໄດ້ມາຊ່ອຍວຽກຊ່ອຍງານເຮັດເຮືອນນ້ອງສາຍຟ້າເດີ ໃຫ້ມັນໄວ ງານໄວຂຶ້ນເນາະ ກໍໃຫ້ຢູ່ດີມີແຮງປີໃໝ່ເດີ. ໃຫ້ຢູ່ນຳພໍ່ຊ່າງນີ້ແລ້ວໄປດົນໆ ໃຫ້ເບິ່ງໃຫ້ແຍງກັນ ຢ່າເຈັບຢ່າຈົນ ຢູ່ດີມີແຮງໂຊກໝານປີໃໝ່ເດີ ຊ່າງເດີ. ໂດຍ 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 ຖືວ່າໂອເຄ ພີ່ນ້ອງເອີຍ. ບໍ່ເອົາບໍ່? ເອົາກໍມາຄືນໄດ້. ກະເປັນໄປດ້ວຍຄວາມລຽບງ່າຍ ພີ່ນ້ອງ ບໍ່ມີຫຍັງຫຼາຍ. ເຮືອນນ້ອງເພິ່ນກະ ແມ່ນແຫຼະ. ອັນຮ້ານເອື້ອຍຫວຽດລາວມີຂາຍບໍ່? ມີຄືກັນ. ໂອເຄ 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 ໂອເຄ. ມີ ຈັງຫວະນີ້ແຫຼະ ມາແລ້ວເບິ່ງ ໄມ້ຕົວມັນ ມັນຊິແປດຕົວໃດມັນອັນນັ້ນແດ່ນະ ພໍອັນນັ້ນແດ່ນະ. ແມ່ນແຫຼະ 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 ຊິຫາເຈົ້າຫັ້ນລະເຮັດໃຫ້ແດ່ ຂຸດໆຂຶ້ນ. ເຈົ້າຂຸດລະຂົ້ວຖ້າອ້າຍກໍໄດ້ ດຽວໃຫ້ພໍ່ຊ່າງລາວໄປແທກ ມັນມີຫຼັກຕົວໜຶ່ງມັນລົ້ມລົງໃຫ້ ຂຸດດຶງຂຶ້ນໄວ້. ຄົນດຶງອອກ. ເຮົາເອົາຂຸດມາຍັງ ແມ່ນຫຍັງຊິດຶງອອກ ມັນເຮັດຫົວອັດໄປອັດມາ ບໍ່ມີດຶງດອກ. ບໍ່ ລະຫົວຕອນນັ້ນເຮົານີ້ແຫຼະເປັນຄົນດຶງ ຂຸດດຽວ. ມັນກໍແປງເອົາໃຫ້ເພິ່ນ ບໍ່ງອ ເວົ້າຍາກ ຈິງໆ ມັນກໍບໍ່ມີຫຍັງດອກພີ່ນ້ອງເອີຍ. ຄົນຢູ່ນຳກັນນີ້ເພິ່ນປ່ອຍງົວນະ ເພິ່ນເຮັດຮົ້ວນຳນີ້ແຫຼະ. ແມ່ນ ຮູ້ຄວາມກັບດິນນ້ອງໆເພິ່ນນີ້ ມັນເລີຍເວົ້າຍາກ. ຈິງໆ ກໍຜັກຫຍ້າເຮົານີ້ກໍໝຸ່ນເບິດ ຍ້ອນງົວລາວຫັ້ນແຫຼະ. ເຫັນແຕ່ຄອບຄົວເພິ່ນເວົ້າ ມື້ວານນີ້ກໍມາວ່າ ປີໃໝ່ສາກົນເຂົ້າມາແລ້ວຊິເຮັດນັ້ນວ່າ ຊິເຮັດຮົ້ວທາງນີ້ ສາກົນເອົາຫຼັກທາງນີ້ແລ້ວຊິຍ້າຍ ເຈົ້າຂອງວ່າອີງຕາມດອກ ໃຫ້ລາວເຮັດໂລດແຫຼະ ບໍ່ຂັດເດີ ນີ້ແລ້ວແຕ່ໝູ່ເຈົ້າໄດ້ວ່າ ບໍ່ໄດ້ວ່າແນວນັ້ນນີ້ ແຕ່ວ່າ ແຕ່ວ່າເລື່ອງຄອບຄົວເຂົາເຈົ້າ ເຮົາກະບໍ່ມີ ແມ່ນບໍ່ມີສ່ວນກ່ຽວຂ້ອງດອກ ພີ່ນ້ອງ ກະມັນເປັນເລື່ອງຂອງຄົນພາຍໃນຕະກູນເພິ່ນຊະ ວ່າຊັ້ນຊະ. ເຮົານີ້ແຄ່ມາສ້າງເຮືອນທຳບຸນສຸນທານໃຫ້ຊື່ໆ ແຕ່ໄດ້ຍິນທາງທີມງານບອກວ່າ ເພິ່ນວ່າ ຄັນວ່າງົວເພິ່ນເປັນຫັ້ນເປັນນີ້ ເພິ່ນຊິເອົາໂທດໂກດເຄືອງຊຸມເຮົາ ໂອ້ ບໍ່ໄດ້ແລ້ວ ເວົ້າແນວນັ້ນ ບໍ່ຖືກປານໃດ ພີ່ນ້ອງເອີຍເນາະ. ກະບໍ່ຢາກເວົ້າຫຼາຍນະ ບໍ່ດີເວົ້າຊ່ຳນີ້ກະພໍລະ. ມີແຕ່ຊິມາເຮັດໃຫ້ເພິ່ນ ໃຫ້ມັນແລ້ວມັນທົ່ວ ມັນເວົ້າແລ້ວກະຊິຍາວຄືຮູ້ຫັ້ນແຫຼະ. ແທນທີ່ເຮົາມາສ້າງມາສາໃຫ້ ແທນທີ່ຊິຍິນດີນຳລູກນຳຫຼານໄປ ແຮ່ງມາເວົ້າສຽດສີໃສ່ ມັນກະບໍ່ໄດ້ ບໍ່ຄັກປານໃດແຫຼະ ບໍ່ງາມປານໃດ. ກະຢ່າລະ ບໍ່ເປັນຫຍັງ. ຄັນລາວເຮັດໃຫ້ກະໃຫ້ລາວເຮັດໂລດ ອ້ອມຕະເຂດລາວໄປ ອ້ອມໄວ້ໂລດ. ສາທຸແລ້ວ ແລ້ວແຕ່ ນີ້ກໍສະບາຍ ໄປມາສະດວກ. ຄານຳຮົ້ວນຳສວນເພິ່ນ ປານນັ້ນແຫຼະ ພໍ່ຊ່າງເອີຍ. ຂອບໃຈຫຼາຍໆເດີ ຢູ່ດີມີແຮງ ປີໃໝ່ກະມີແຕ່ເຮົາຫາເຈົ້ານີ້ໄປແທກໃຫ້ແດ່ ວ່າຈັກແມັດ ດຽວເຮົາຈັກໜ້ອຍ ເຂົ້າໃຫ້ເພິ່ນແດ່ ໂທລະສັບ ບໍ່ໄດ້ວ່າ ໂອ້ຍ ມັນແພງ ໂອ້ ເປັນໄດເດີ ທາງລົງບໍ່ໄດ້. ຂອງໃຜໂຕນີ້? ຂອງເຈົ້າຊື້ໃໝ່ບໍ່ນີ້? ໂດຍ. ໂອ້ ຄືຊຳຊຸງແຫຼະ ແຕ່ບໍ່ແມ່ນ. ບໍ່ແມ່ນຊຳຊຸງ ຊຳຊຸງແຫຼະນີ້. ຈຸແກະບໍ່ແມ່ນ. ຄືບໍ່ແມ່ນ. ບໍ່ ຈະພາ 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 ເຈົ້ານັ່ງກ່ອນ ນັ່ງກ່ອນ ນັ່ງກ່ອນ. ແປັບໜຶ່ງ ແປັບໜຶ່ງ ອ່ະ ດຽວເຮົາເຮັດໃຫ້ແປັບໜຶ່ງ ດຽວເຮົາເຮັດໃຫ້ແປັບໜຶ່ງ. ເຈົ້າ ແລະ ສອງອ້າຍນ້ອງເດີ ຫາມເດີ ມານັ່ງນຳອ້າຍກ່ອນ. ມື້ນີ້ເປັນມື້ສຳຄັນເດ້ ນັ່ງດີໆ ຕະໝອບຕອບຂາງາມໆເດີ ຫາມເດີ. ໂອເຄ ໃຫ້ເຈົ້າເດີ ທັງສອງຄົນ. ໂອ້ຍເນາະ ຫຼາຍແທ້ເງິນນະບໍ່? ແຕ່ເກົ່າຄືຄືນອ້າຍ ດຽວນີ້ບໍ່ຄືນ ດຽວນີ້ເນາະ. ເອົາໄວ້ເວີຍ ເກັບໄວ້ຈົບດີ ຢ່າເຫ່ຍເດີ. ໂດຍ. ຄັນເຫິງໄປອ້າຍວ່າຢອດເບິດນີ້ ດຶງເອົາເບິດໄດ້ຈັກໜ້ອຍ ຈັກໃຜຊິເປັນຄົນດຶງນີ້. ສາມມື້ ອີກສາມມື້ ເພິ່ນໃຫ້ສາມມື້ ຈັ່ງໃຫ້ດຶງບໍ່? ສາມມື້ ໃຜດຶງ ໃຜດຶງໄວບໍ່ໄດ້ ໄດ້ຫຼາຍ. ໂອ້ຍ ພໍ່ແມ່ກໍລອກວຽນເລີຍ ສາມມື້ເຮົາກໍເປີດ. ໂອ້ຍ ມັນຊິຮອດ 20 ພັນຢູ່ບໍ່ນີ້ນະ? 30. ເອີ ແລ້ວຊິຊື້ຫຍັງ? ເອົາໄປຊິຂຶ້ນລົງ. ເອົາໃສ່ໄວ້ ຕັ້ງໃຈ ອ້າຍຊິ ອັນນັ້ນມັນຢ້ານມັນຄ່ຳ. ໂອເຄ ລັອກມາ ເບິ່ງກ້ອງອ້າຍເດີ. ມີແຕ່ຝາກເຈົ້າທັງສອງຄົນເດີ ບໍ່ພາສໍ້ກັນ. ເບິ່ງອ້າຍກ່ອນກໍໄດ້ເດີ. ນົບມືຫັ້ນແຫຼະຫຳເອີຍເນາະ. ຢ່າພາວ ຢ່າພາວເວົ້າ ເຈົ້າໃຫ້ອ້າຍເວົ້າກ່ອນ ງຽບໆເດີ. ມີແຕ່ຝາກເຈົ້າສອງອ້າຍນ້ອງເດີຫຳເດີ. ເບິ່ງກ້ອງແລ້ວກໍນົບມືຂຶ້ນ ຂອບມົກຂອບໃຈຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນທີ່ເພິ່ນເຮັດເຮືອນເຮັດຊານໃຫ້ເຈົ້າເດີ. ໂດຍ. ເບິດສູ່ຄູ່ສູ່ຄົນ ແລ້ວກະຮັກສາໄວ້ໄດ້ເຮືອນຊານນີ້ກໍໄດ້. ໂອ້ຍ ບໍ່ແມ່ນຊິໄດ້ງ່າຍໆໄດ້ຫຳ. ພາກັນອະນາໄມວ່າງກະ ຄຳຊຸມອ້າຍບໍ່ມາ ແລ້ວກະປັດກວາດຫັ້ນແຫຼ້ວ. ໂດຍ. ມັນຮົກມັນຫຍັງກະອັນນີ້ເອົາ ອະນາໄມເອົາ. ເຮືອນນີ້ບໍ່ໄດ້ແມ່ນ ປາດໂທ້ ບາງຄົນໄປຫາເງິນຢູ່ກຸງເທບກຸງໄທເທົ່າໃດປີ ເທົ່າໃດເດືອນກໍບໍ່ໄດ້ໄດ້ນະ. ອັນນີ້ຊຸມເຈົ້າຖືວ່າບຸນມີແຫຼະ ເພິ່ນໄດ້ຊ່ອຍຈົນຮອດຊຸມື້ນີ້. ຈັກໜ້ອຍຊິໄດ້ທາສີອີກນີ້ ຕິດກະໂຫຼອີກ ກະໂຊກດີແຮງ ນ້ອງເພິ່ນກໍໄດ້ເນາະ. ເອົາແນວນັ້ນແຫຼະ ອ້າຍໃນນາມເປັນສະພານບຸນ ກໍໃຫ້ເຈົ້າທັງສອງນົບມືຂຶ້ນ ແລ້ວກະຂອບບຸນຂອບຄຸນທາງຜູ້ໃຫຍ່ໃຈດີເພິ່ນເບິດທຸກທ່ານເດີຫຳເດີ. ໂດຍ. ເບິດທຸກຜູ້ທຸກຄົນທີ່ໄດ້ຊ່ອຍເຈົ້າມາຈົນຕະຫຼອດ ລອດຝັ່ງຈົນຮອດຊຸມື້ນີ້ເດີ. ໂດຍ. ອ່ະ ນົບມືຂຶ້ນບັດນີ້ເດີ. ອ່ະ ຕັ້ງໃຈ ຕັ້ງກາຍຕົງໆ. ໂອເຄຄັບ ເບິ່ງເດີ ເບິ່ງກ້ອງ. ອ່ະ ໃຫ້ບຸນທະວີເວົ້າເດີ. ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ເບິດສູ່ຄູ່ສູ່ຄົນ. ເຈົ້າ ເວົ້າໄປໂລດບັດນີ້. ຂໍໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ຂໍໃຫ້ເຈົ້າໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ເຮັງໆ ປັງໆ ລ່ຳໆ ລວຍໆ ຂໍໃຫ້ເຈົ້າເປັນໂພໃສ່ໃຫ້ລູກໃຫ້ຫຼານ ຂຶ້ນເໜືອລົງໃຕ້ ມີແຕ່ຄົນຮັກ ມີແຕ່ຄົນແພງ. ເຈົ້າ ສາທຸ ສາທຸເດີເນາະ. ໃຫ້ນ້ອງດູ ໃຫ້ນ້ອງເບິ່ງດູ. ເວົ້າເອງ ເວົ້າເອງ. ເວົ້າເປັນລະເດ້ ໃຫ້ນ້ອງໜີບ ໃຫ້ນ້ອງໜີບ ໃຫ້ນ້ອງໜີບ. ໃຫ້ບຸນທະວີໄດ້ເວົ້າ. ໂອເຄ ເຈົ້າກໍເວົ້ານຳແລ້ວ ນຳເຮືອນຢູ່ນຳກັນໃຫ້ເວົ້າ. ເຈົ້າເວົ້າເປັນຫຼືບໍ່ແມ່ນບໍ່? ເປັນເດ້. ເວີຍ ຍັງບໍ່ເປັນປານໃດ. ເກັ່ງແລ້ວ. ລອງເວົ້າເບິ່ງຈັກໜ້ອຍຫຳເດີ. ບໍ່ເປັນປານໃດ. ຂອບບຸນຂອບຄຸນຜູ້ໃຫຍ່ໃຈດີເພິ່ນເບິດສູ່ຄູ່ສູ່ຄົນເດີ ທີ່ເພິ່ນເຮັດເຮືອນໃຫ້ເຈົ້າເດີຫຳເດີ. ລອງເວົ້າເບິ່ງ ລອງເວົ້າເບິ່ງ. ຂອບຄຸນຂອບຄຸນເດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ເບິດສູ່ຄູ່ສູ່ຄົນ ເບິດສູ່ຄູ່ສູ່ຄົນ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນ ຢ່າເຈັບຢ່າຈົນ ລ່ຳໆ ລວຍໆ ສາທຸ ສາທຸ. ໄດ້ຢູ່ເດ້. ໂອເຄເດີ ມີແຕ່ບັກອ້າຍເພິ່ນນີ້ເພິ່ນຊິບວດ ເພິ່ນວ່າ ພີ່ນ້ອງ ຄັນວ່າຫຍັງແລ້ວ ທົ່ວບໍ່ດີເບິດແຫຼະ. ສັ່ງເຈົ້າຈະພໍເປີດເພງເດ້. ຄັນວ່າຢາກບວດກໍບວດ ແລ້ວແຕ່ເດີ ບວດໂລດບາດນີ້ ໄດ້ແລ້ວ. ຄັນວ່າເຈົ້າຢາກໄປບວດກໍໄດ້ ມັນກໍບໍ່ມີຫຍັງແລ້ວ ເຮືອນກໍຂຶ້ນແລ້ວ ອ້າຍກໍບໍ່ຫ້າມນະ ຄວາມຕັ້ງໃຈ. ຈັບເງິນ ຈັບຕຳໄມ່ຕ້ອງ. ນ້ອງນີ້ເພິ່ນນີ້ກໍ ເພິ່ນຢູ່ຜູ້ດຽວ ຢູ່ໄດ້ຢູ່ດອກ ບໍ່ເປັນຫຍັງ ເຮືອນກໍແໜ້ນໜາເລີຍ ລັອກໄວ້ ນອນນຳຄ່ຳຄືນກໍໄດ້. ບໍ່ມີໄຟ ບໍ່ມີໄຟກໍສ່ອງຕະກຽງເອົາ ໄຟສາຍເອົານີ້ແຫຼະ ເຮັດໄດ້ໃດ. ໄວ້ ແຕ່ມັນກໍຄືດຳຄືວືດວືດ. ຊິມີໄປສັງຕິ ມີໄປສັງ ໃສ່ເສົານີ້. ໂອເຄເດີ ພີ່ນ້ອງເດີ ທາງບໍລີເອງກໍໃນນາມເປັນສະພານບຸນໃຫ້ ທາງນ້ອງໆເພິ່ນກໍດີມົກດີໃຈຫຼາຍ ພູມໃຈແຮງທີ່ໄດ້ສ້າງເຮືອນນີ້ໃຫ້ມັນສຳເລັດເນາະ ໄດ້ຈາກເຫື່ອແຮງຂອງຜູ້ໃຫຍ່ໃຈດີເພິ່ນ ຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນ ຜູ້ໜ້ອຍຜູ້ຫຼາຍ ພີ່ນ້ອງເອີຍ ທາງຊ່ອງບໍລີແດ່ເປັນຫຼັກ ແລ້ວກໍຊ່ອງບ່າວຍາວ ຊ່ອງບ່າວບຸນສາລະວັນແດ່ ແລ້ວກະຊ່ອງນ້ອງນິວແດ່ ຜູ້ເລັກຜູ້ນ້ອຍຊ່ອຍກັນເນາະ ພີ່ນ້ອງເນາະ. ເອົາ ທັງນີ້ທັງນັ້ນ ທາງບໍລີເອງກະໃນນາມເປັນສະພານບຸນເດີເນາະ ກະຕ້ອງຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນເປັນຢ່າງສູງເນາະ ຜູ້ໃຫຍ່ໃຈດີ ຫຼືວ່າຜູ້ໃຫຍ່ໃຈບຸນເບິດທຸກຜູ້ທຸກຄົນ ເບິດທຸກທ່ານເນາະ ທີ່ໄດ້ຊ່ອຍນ້ອງເພິ່ນຕັ້ງແຕ່ຕົ້ນຈົນມາຮອດຊຸມື້ນີ້ ກໍໃຫ້ທາງເຈົ້າເບິດທຸກຜູ້ທຸກຄົນ ລ່ຳລວຍປີໃໝ່ ຢູ່ດີມີແຮງ ໂຊກໝານເນາະ ໄປທາງໃດມາທາງໃດກໍໃຫ້ມີແຕ່ຄົນຮັກຄົນແພງ ໃຫ້ມີແຕ່ຄົນເບິ່ງຄົນແຍງ ໃຫ້ເຈົ້າມີແຕ່ໂຊກແຕ່ໄຊ ໃຫ້ລ່ຳໃຫ້ລວຍເດີເນາະ ໄປທາງໃດມາທາງໃດກະຢ່າເຈັບຢ່າຈົນ ຢ່າຂັດຢ່າສົນ ຢ່າຂັດຢ່າຂ້ອງ ຢູ່ດີມີແຮງ ເປັນເສດຖີມະຫາເສດຖີເດີເນາະ ສາທຸ. ປ້າໄປກ່ອນ ເຈີກັນໃໝ່ພີ່ນ້ອງເອີຍເນາະ ຄລິບໜ້າ. ສຳລັບຄລິບນີ້ ສະບາຍດີ ບາຍບາຍພີ່ນ້ອງ. ຢ່າຢອກໝູ່ ຢ່າຢອກໝູ່ອີກລະ.